ໂອເຄທຸກຄົນເນາະ ຕອນນີ້ທາງເຮົາກໍໄດ້ເຂົ້າມາຫາທາງສາວໂສດໜ້າໃໝ່ເຮົາເປັນທີ່ຮຽບຮ້ອຍເນາະ ກໍຊິໄດ້ໂອ້ໄດ້ລົມກັນເລື່ອງການເປີດໃຈນີ້ແຫຼະ ຫຼືການເປັນຢູ່ຂອງເພິ່ນນຳເນາະ. ໂດຍ ເອົາ ສະບາຍດີ. ສະບາຍດີ. ສະບາຍດີທຸກຄົນເນາະ ມາເຈີກັນຄັ້ງແລກມື້ນີ້. ກະຢາກຮູ້ວ່າມີຊື່ວ່າຈັ່ງໃດເນາະ? ນ້ອງມີຊື່ວ່າພາ ອາຍຸ 20 ຊິເຂົ້າ 21 ແລ້ວ. 20 ຊິເຂົ້າ 21 ເນາະ. ແມ່ນ. ຊື່ພາບໍ່? ແມ່ນ. ອາຍຸ 20 ຊິເຂົ້າ 21 ອີກຈັກມື້ຈັກເດືອນຊິເຕັມ 21 ນີ້? ເດືອນ 1. ເດືອນ 1. ແມ່ນ. ກໍເດືອນຕໍ່ໄປນີ້ແມ່ນບໍ່? ແມ່ນ ເດືອນມາຮອດ. ໃກ້ໆແລ້ວທຸກຄົນເນາະ ກໍຄືວັນເກີດຫັ້ນແຫຼະເນາະ. ຈັດຢູ່ບໍ່ແຕ່ລະປີ? ກໍຈັດຢູ່ ສ່ວນຫຼາຍແບບນ້ອງຢູ່ວຽງ ກໍຈັດຢູ່ວຽງ. ນ້ອງເປັນຄົນທາງວຽງບໍ່? ນ້ອງ ບໍ່ ນ້ອງເປັນຄົນຢູ່ຄຳມ່ວນ. ຄົນຄຳມ່ວນ. ແມ່ນ ໄປເຮັດວຽກ. ສາວຄຳມ່ວນ. ແມ່ນ. ແລ້ວໄປຈັ່ງໃດມາຈັ່ງໃດຄືມາຢູ່ບ້ານພີນນີ້? ໂອ້ ອ້າຍບອກໃຫ້ມາເຮັດວຽກຢູ່ໂຮງງານກ້ອງເນາະ ແລ້ວນ້ອງກໍມາບ້ານເມຍອ້າຍແດ່. ບ້ານເມຍຂອງອ້າຍຢູ່ນີ້? ແມ່ນ. ໂອ້ ຄືປັດຈຸບັນນີ້ທາງນ້ອງນີ້ເຂົ້າໂຮງງານກ້ອງ? ແມ່ນ ເຂົ້າໂຮງງານກ້ອງ. ເຂົ້າດົນແລ້ວບໍ່? ເຂົ້າປະມານໄດ້ 3 ເດືອນ ຊິເຂົ້າ 4. ເປັນຈັ່ງໃດ ເງິນເດືອນໂອເຄຢູ່ບໍ່? ກໍໂອເຄໄດ້ ກໍພໍໄດ້ໃຊ້ລາຍຈ່າຍທຸກມື້. ເພາະວ່າສິ້ນເດືອນມາປຸບເຮົາໄດ້ເງິນເນາະ. ແມ່ນ. ໃຫ້ກວ່າຢູ່ລ້າໆ ເວົ້າງ່າຍໆກັນເນາະ. ແມ່ນ ກໍຢູ່ລ້າໆ ເຂົ້າປຸບອອກເຂົ້າ ຊື້ນັ້ນຊື້ນີ້ກໍເບິດແຫຼະ. ເຄື່ອງຊຸມື້ນີ້ນະ. ນັ້ນແຫຼະ ຄືຄຸມື້ເຂົາເອີ້ນຫຍັງໃດກໍຫາເງິນເພື່ອຊື້ ເພື່ອໃຊ້ ເພື່ອຈ່າຍເນາະ. ແມ່ນ. ການທີ່ເຮົາຫາເງິນ ແນ່ນອນເຮົາກໍຕ້ອງມີແນວຢາກໄດ້ເນາະ. ແມ່ນ ເຮົາກໍຕ້ອງແບບມີແນວຢາກໄດ້ ຢາກໄດ້ນັ້ນ ຢາກໄດ້ນີ້ນະ. ແຕ່ຖ້າວ່າເຮົາຊິຢາກໄດ້ນັ້ນ ແຕ່ວ່າໃຫ້ຄົນອື່ນຊື້ໃຫ້ ມັນກໍເປັນໄປບໍ່ໄດ້ເນາະ. ມັນກໍເປັນໄປບໍ່ໄດ້ ຕ້ອງຫາເອງ. ຫາເອງດີກວ່າ ເພາະວ່າເຮົາກໍຊິໄດ້ຊື້ຕາມໃຈເຮົາ ແລ້ວກໍຊິໄດ້ຕາມໃຈເຮົາຕ້ອງການເນາະ. ແມ່ນ. ເພາະວ່າເຮົາຫາປຸບ ເຮົາຊິຮູ້ເລີຍວ່າເງິນແຕ່ລະເດືອນ ແຕ່ລະບາດ ແຕ່ລະໃບນີ້ ເພື່ອເຮົາຊິໄດ້ມາ ມັນເປັນເລື່ອງງ່າຍໆເນາະ. ອອກງ່າຍ. ອອກງ່າຍ ເຂົ້າຍາກແຕ່ອອກງ່າຍເນາະ. ແມ່ນ ເຂົ້າຮ້ານປຸບນີ້ອອກປັບເລີຍ. ກໍຊ່າງ ແຕ່ເຮົາກໍພູມໃຈເນາະ. ແຕ່ເຮົາກໍພູມໃຈ ເພາະເຮົາຫາໄດ້ຕົນເອງ. ນັ້ນແຫຼະ ເຮົາໄດ້ເງິນປຸບ ເຮົາໄດ້ສິ່ງຂອງທີ່ເຮົາຕ້ອງການນີ້ກໍ ແມ່ນ ຄຸ້ມຄ່າກັບແຮງເຮົາ ວ່າງ່າຍໆເນາະ. ເພາະວ່າເຮົາບໍ່ໄດ້ຂໍໃຜເດ້. ແມ່ນທຸກຄົນເນາະ. ໂດຍ ກໍຄືໃນມື້ນີ້ກໍຄືໄດ້ອອກມາເປີດໃຈເນາະ. ແມ່ນ ເປີດໃຈເປັນຄັ້ງແລກ. ຄັ້ງແລກເລີຍທຸກຄົນເນາະ. ກໍຖືວ່າມາໄກພໍສົມຄວນເນາະ ຈາກຄຳມ່ວນນີ້. ແມ່ນ. ທີ່ຜ່ານມາເດຊະ ເຄີຍສ້າງຄອບຄົວແລ້ວບໍ່ນີ້? ບໍ່. ຍັງບໍ່ເຄີຍເນາະ. ແມ່ນ. ເຄີຍມີແຟນບໍ່? ກໍມີຢູ່ ແຕ່ດົນແລ້ວ. ແຕ່ດົນແລ້ວ. ແມ່ນ. ໂອ້. ຫຼາຍປີແລ້ວ. ຫຼາຍປີແລ້ວເນາະ. ແລະ ທຸກມື້ນີ້ບໍ່ມີໃຜແມ່ນບໍ່? ທຸກມື້ນີ້ໂສດ. ໂສດ. ແຕ່ມາເປີດໃຈຈັ່ງຊີ້ເນາະ ຄືເຈົ້ານີ້ຢາກມີແຟນບໍ່ ຫຼືຢາກແບບ ກໍແບບຢາກມີຄົນລົມ ຢາກມີແຟນ ແນວແບບເປັນຕົວເປັນຕົນຫັ້ນນະ. ຖ້າມີແຟນນີ້ພ້ອມເປີດເຜີຍເລີຍບໍ່? ກະເບິ່ງກັນຫັ້ນແຫຼະ ກະເບິ່ງກັນໄປ. ຖ້າເກີດວ່າມີແຟນແລ້ວເນາະ ຖ້າເກີດວ່າໄດ້ໂອ້ໄດ້ລົມກັນຫັ້ນນະ ຄືເຈົ້າກໍມັກເພິ່ນ ເພິ່ນກໍມັກເຈົ້າຈັ່ງຊີ້ນະ. ແມ່ນ. ແລະເຖິງຂັ້ນວ່າເພິ່ນ ໂອ້ ຮອດມື້ເນາະ ສົມມາຄອບຄົວ ເພິ່ນຢາກມາໝັ້ນມາຂໍຈັ່ງຊີ້ ນ້ອງພ້ອມທີ່ຈະສ້າງຄອບຄົວຢູ່ບໍ່ ໃນອາຍຸ 20 ປີ 21 ປີເນາະ? 21 ປີ. ກະໄດ້ ກະໂອເຄ. ພ້ອມສ້າງຢູ່ແລ້ວເນາະ. ແມ່ນ. ພ້ອມ ແບບ ຄວາມໝາຍແບບ ຄ້າຍໆແບບມີກໍໄດ້ ບໍ່ມີກໍໄດ້. ໂດຍ ຖ້າມີກໍໄດ້ ມີກໍໄດ້ ງ່າຍໆ ຄືມີແລ້ວແຮ່ງດີເນາະ. ແມ່ນ. ຖ້າມີນີ້ຈະດີກວ່ານະຄົນເນາະ. ແມ່ນ. ໂດຍ ໂອ້ ໄປເຮັດງານບໍ່ມີບໍ່ຊະ ຜູ້ບ່າວໂອ້ລົມແບບແຊວຢູ່ໃນໂຮງງານຄືກັນຫັ້ນນະ? ຢູ່ໂຮງງານນະ ໂຮງງານມີແຕ່ຜູ້ຍິງໃດ໋. ມີແຕ່ຜູ້ຍິງບໍ່? ແມ່ນ ມີແຕ່ຜູ້ຍິງ. ໂອ້ ສົມພໍຫັ້ນແຫຼະຊະເນາະ ສະພໍຈັ່ງວ່າມີຜູ້ບ່າວ ບໍ່ມີແຟນນຳໝູ່ແຫຼະເນາະທຸກຄົນ. ເຮັດງານກໍມີແຕ່ຜູ້ຍິງເນາະ. ໂຮງງານນະເຂົາຮັບແຕ່ອັນຜູ້ຍິງເດ້. ໂອ້ ເປັນໂຮງງານນິຄອນ. ແມ່ນ. ເປັນສາວໂຮງງານຈັ່ງຊີ້ນີ້ ກໍຊິມີຜູ້ ເວລາລົມຜູ້ບ່າວຢູ່ບໍ່? ກໍມີ ກໍມີຕອນຊ່ວງເລີກງານຫັ້ນແຫຼະ. ແມ່ນ ບາງທີກໍຖ້າບໍ່ໄດ້ເຮັດໂອ ກໍເລີກຕັ້ງແຕ່ 4 ໂມງເດ້. ແມ່ນ. ກໍຊິ 4 ໂມງ ກໍຊິເອົາເວລານີ້ເນາະ ໄດ້ໂອ້ໄດ້ລົມກັນເນາະ. ແມ່ນ. ໂດຍ ຄືນ້ອງນີ້ອາຍຸ ເວົ້າ 20 ປີຊະເນາະ 21 ປີເນາະ. ແມ່ນ. 21 ດີກວ່າ ເພາະມັນຊິຮອດແຫຼະ. ຖ້າເກີດວ່ານ້ອງຢາກລົມຜູ້ບ່າວ ຫຼືວ່າຢາກມີແຟນນີ້ ຊິເອົາອາຍຸຫຼາຍປານໃດ? ໄດ້ເບິດ ບໍ່ຈຳກັດອາຍຸໃດ. ບໍ່ຈຳກັດບໍ່? ແມ່ນ. ໝັ້ນໃຈບໍ່? ແຕ່ກໍຈຳກັດຫັ້ນແຫຼະ ແຕ່ບໍ່ເອົາລຸ້ນນ້ອງຫັ້ນນະ. ແມ່ນ ບໍ່ມັກລຸ້ນນ້ອງ. ແມ່ນ ກໍສະແດງວ່າມັກລຸ້ນອ້າຍ ຫຼືວ່າລຸ້ນໃຫຍ່? ລຸ້ນອ້າຍ ລຸ້ນໃຫຍ່ໄດ້. ໂອ້ ແມ່ນ ເປັນໃດ ມັນລອງອະທິບາຍ ມັນບໍ່ມັກລຸ້ນນ້ອງກັບມັກລຸ້ນໃຫຍ່ ມັນຈະແຕກຕ່າງແນວໃດ ແບບໃດ? ແບບຄືລຸ້ນນ້ອງອະເນາະ ມັນຊິແບບຈຸກຈິກ ແບບອຸດຈະອີ່ຫຍັງ ແບບເອົາໃຈໃສ່ ແບບຄືເຫັນນັ້ນແຫຼະ ແບບຄືເບິ່ງໃນ ໃຜກໍເບິ່ງໃນໂທລະສັບນັ້ນເນາະ. ໂດຍ ຄືແບບລຸ້ນອ້າຍເຂົາຊິແບບໃສ່ໃຈ ແບບເອົາໃຈອີ່ຫຍັງຫັ້ນນະ ແບບລົມກັນງ່າຍເນາະ. ແມ່ນ ການລົມກັນງ່າຍຫັ້ນນະ ລົມກັນແບບເຂົ້າໃຈ. ໂດຍ ແມ່ນ ໂອ້ ຄືສາເຫດທີ່ເຮົາບໍ່ມັກ ແລ້ວກໍມັກເນາະ. ແມ່ນ ບໍ່ມັກລຸ້ນນ້ອງ ກໍເພາະກໍມີເຫດຜົນຄືກັນ. ແມ່ນ ທີ່ເຮົາມັກລຸ້ນອ້າຍ ກໍເຮົາກໍມີເຫດຜົນຂອງເຮົາຄືກັນເນາະ. ແມ່ນ ເພາະວ່າເຮົາກໍເບິ່ງຈາກຄວາມເປັນຈິງມາ. ແມ່ນ ເລີຍລົມກັນກ່ອນ. ໂດຍ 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 ແຕ່ວ່າຍັງບໍ່ທັນເຄີຍສ້າງຄອບຄົວ. ແຕ່ວ່າຖ້າວ່າລຸ້ນອ້າຍເນາະ ແຕ່ເພິ່ນນີ້ເຄີຍແບບມີແຟນ ເຄີຍມີເມຍ ຫຼືວ່າອາດຈະມີລູກຕິດນີ້ນະ ເຈົ້າຈະວ່າແນວໃດ? ເຈົ້າຊິລົມກັບເພິ່ນໄດ້ບໍ່? ກໍໄດ້ ກໍໄດ້ ແລ້ວແຕ່ແບບຕາມຄວາມເຂົ້າໃຈກັນ ແບບຖ້າລົມກັນເຂົ້າໃຈກັນໄດ້. ຄືນ້ອງກໍແບບບໍ່ໄດ້ຕິດຢູ່ແລ້ວ ແບບມີລູກຕິດ ຫຼືວ່າຫຍັງກໍບໍ່ໄດ້ຕິດ ຫຼືວ່າເປັນພໍ່ຮ້າງພໍ່ໝ້າຍກໍບໍ່ໄດ້ຕິດໄດ໋. ໂອ້ ຄືຮັບໄດ້ເບິດເນາະ. ແມ່ນ ໝັ້ນໃຈບໍ່? ກໍໝັ້ນໃຈ. ບໍ່ແມ່ນວ່າເຂົ້າມາລົມແລ້ວ ໂອ້ຍ ອ້າຍມີລູກ ນ້ອງເພິ່ນຍັງບໍ່ມີ ມັນຊິໄປໄດ້ບໍ່ນະ ມັນບໍ່ຄືນະ ຢ້ານວ່າ. ແຕ່ວ່າມີລູກແລ້ວມີເມຍຕິດນຳກໍບໍ່ໄດ້. ມີລູກຕິດບໍ່ເປັນຫຍັງ ແຕ່ຢ່າເອົາເມຍຕິດມານຳເນາະ. ໂດຍ ໂດຍ ແລ້ວຕ້ອງເລືອກຢູ່ບໍ່ວ່າເພິ່ນຕ້ອງເປັນໜຸ່ມໄທ ໜຸ່ມລາວ ໜຸ່ມ ບໍ່ ນີ້ນະ ບໍ່ເລືອກ. ບໍ່ເລືອກແມ່ນບໍ່? ໄດ້ເບິດ. ໄດ້ໝົດ ຂໍແຕ່ວ່າສື່ສານກັນເຂົ້າໃຈເນາະ. ແມ່ນ ລົມກັນເຂົ້າໃຈ. ໂດຍ ໂດຍ ເອົ້າ ກໍຝາກໜຸ່ມໆເນາະ ຄືເພິ່ນນີ້ກໍເປັນສາວອາຍຸ 21 ປີ ແຕ່ວ່າມັກລຸ້ນອ້າຍເນາະ ກໍຢາກຖາມຈັກໜ້ອຍ ມັນກໍຈຳກັດອາຍຸອ້າຍຂຶ້ນໄປເນາະ ຖ້າວ່າມັນຊິມີຊະເນາະ ເວົ້າຄ່າວໆເນາະ ເຜື່ອມັນມີອີ່ຫຼີຫັ້ນນະ ສັກ 60 65 ເຂົ້າມາລົມເຈົ້ານີ້ ວ່າກໍໄດ້ ກໍໂອເຄ ຖ້າເຂົາລ້ຽງເຮົາໄດ້ກໍໄດ້. ແມ່ນ ເຂົາສາມາດລ້ຽງເຮົາໄດ້ ແລະ ເບິ່ງແຍງເຮົາໄດ້ນະ. ອັນນີ້ເວົ້າເລື່ອງການດູແລເນາະ. ແມ່ນ ເວົ້າເລື່ອງການດູແລ. ເພາະວ່າການເຮົາຕ້ອງການຄູ່ຊີວິດເນາະ ຫຼືວ່າເນື້ອຄູ່ ຫຼືວ່າສາມີນີ້ ກໍຄືລະ ຄືຕ້ອງເພິ່ນເປັນຫົວໜ້າຄອບຄົວເນາະ ຜູ້ຊາຍງ່າຍກັນເນາະ. ແມ່ນ ເປັນຜູ້ນຳເລີຍ ເປັນຫົວໜ້າຄອບຄົວນະ. ກໍຄືຕ້ອງດູແລເຮົາຜູ້ເປັນເມຍເນາະ ວ່າເພິ່ນໃນອະນາຄົດ ແມ່ນ ຫຼືວ່າອາດຈະມີລູກ ກໍຕ້ອງດູແລລູກປະມານນີ້ເນາະ. ແມ່ນໆ ເຂົາເອີ້ນວ່າຜູ້ນຳໂຕນີ້ເນາະ. ແມ່ນ ກໍຕ້ອງແນ່ນອນທຸກຄົນເນາະ ບາງທີເພິ່ນລົມຜູ້ບ່າວອາຍຸຫຼາຍ ບໍ່ຢູ່ນຳເຮົາ ເພິ່ນ ເຮົາຕ້ອງຫາເງິນລ້ຽງ ຫາເງິນດູແລເພິ່ນ ບໍ່ໄດ້ ບໍ່ໄດ້ເນາະ. ແມ່ນ ຫຼາຍໆຄົນກໍຄືບໍ່ຕ້ອງການ ແຕ່ຖ້ານ້ອງເດ ຖ້າມີຜູ້ດູແລນີ້ ຊິອອກຈາກງານບໍ່ ຫຼືເຮັດງານຕໍ່? ໃນຄວາມເປັນຈິງກໍແບບຢາກເຮັດງານນີ້ແຫຼະ ເພາະວ່າອັນ ເຮົາຕ້ອງຫາເງິນດ້ວຍຕົນເອງ ແບບເຮົາຊິດີໃຈກ່ອນຫັ້ນນະ. ໂດຍ ກໍຢາກເຮັດງານ ເຖິງຈະມີຜູ້ດູແລເຮົາກໍຕາມເນາະ. ແມ່ນ ແຕ່ເຮົາກໍຕ້ອງມີສ່ວນຂອງເຮົາຄືກັນ. ແມ່ນ ເຮົາກໍຕ້ອງມີສ່ວນຂອງເຮົາ. ໂອ້ ແບບນ້ອງຄິດນີ້ ຖ້າເປັນໄປຈິງນີ້ ຖືວ່າໂອເຄ ເວີກເລີຍ ເຫັນດີນຳໂຕນີ້ເນາະ. ແຕ່ຖ້າວ່າໃນກໍລະນີອະນາຄົດ ແບບວ່າຖ້າເຮົາມີລູກນີ້ ຖ້າເຮົາມີວຽກ ຕ້ອງດູແລລູກ ກໍວ່າໄປອີກຢ່າງໂຕນີ້ເນາະ. ໃນຊ່ວງນີ້ຖ້າຫາກວ່າສົມຫວັງແລ້ວ ແຕ່ຍັງບໍ່ມີລູກ ກໍເຮັດງານຕໍ່ໄປນີ້ ຖືວ່າໂອເຄ. ແມ່ນ ໄດ້ ເງິນມັນກໍຊິໄດ້ເຂົ້າສອງທາງເນາະ. ແມ່ນ ກໍແບບບໍ່ຢາກອອກຫັ້ນແຫຼະ. ນັ້ນແຫຼະ ໂດຍ ໂດຍ ແຕ່ວ່າງານເຮັດທຸກມື້ນີ້ຄືໂອເຄແລ້ວເນາະ? ໂອເຄ ກໍໄດ້ ໂອເຄຢູ່. ໂດຍ ເຮັດໄດ້ ໂດຍ ໂອ້ ຖ້າຄິດແບບນີ້ແລ້ວເຮັດໄດ້ນີ້ ຖືວ່າໜຸ່ມຫຼາຍໆຄົນທີ່ເຂົ້າມາລົມນີ້ຈະບໍ່ຜິດຫວັງແນ່ນອນເນາະ. ໂດຍ ໂດຍ ແລະທາງເຈົ້ານີ້ຄືກັບຜູ້ຈົບຜູ້ງາມເນາະ ໃນການອົບຮົມຜູ້ບ່າວເນາະ ຄືມັກລຸ້ນອ້າຍຢູ່ແລ້ວ ແຕ່ວ່າມີສະເປັກແບບຕາຍໂຕຕົວເອງຢູ່ບໍ່ ແບບມັກນີ້ນະ? ບໍ່ ມີແຕ່ແບບລົມກັນໄດ້ກະ ຖືວ່າໄປກັນໄດ້ກະໂອເຄ. ໂອ້ ໃນເລື່ອງໜ້າຕົງໜ້າຕານີ້ບໍ່ຫຍັງເລີຍແມ່ນບໍ່? ບໍ່ ກໍແບບສາມາດເຂົ້າວັດເຂົ້າວາໄດ້ຫັ້ນແຫຼະ ກໍເວົ້າ. ເຂົ້າວັດເຂົ້າວາໄດ້ກໍຄືແບບ ແບບ ໂອເຄ ເຫັນແລ້ວແບບມັນເປັນຫູເປັນຕາເນາະ ເວົ້າງ່າຍໆກັນເນາະ. ແມ່ນໆ ພາສາບ້ານເຮົາເວົ້ານີ້. ແມ່ນ ແຕ່ຖ້າວ່າເວົ້າມ່ວນໆ ມັນກໍຄືແບບໃດ ຊົງໂຈນບໍ່ ຫຼືວ່າໜວດຫຼາຍ ຜົມຍຸງຜົມຍາວນີ້ກໍ ກໍບໍ່ຢາກໄດ້ປານໃດນະ. ອັນນີ້ຄື ກໍບໍ່ຢາກໂອເຄປານໃດ ມຸມມອງຂອງຜູ້ຍິງເຮົາເນາະ. ແມ່ນ ທຸກຄົນກໍຢາກໃຫ້ເຂົ້າໃຈກັນເນາະ ເພາະວ່າເຮົາກໍເຫັນເນາະ ການໂອ້ລົມແນ່ນອນ ຖ້າຄຸຍກັນດ້ວຍສຽງນີ້ ມັນຊິມີຄວາມຮູ້ສຶກວ່າມັກຢູ່ ແຕ່ເວລາເຫັນຕົວຈິງກັນແລ້ວ ຖ້າວ່າມັນບໍ່ເປັນເຂົາຄິດ ມັນກະ ແມ່ນ ຊິຜິດຫວັງເນາະ. ຖ້າເປັນໄປໄດ້ ຖ້າວ່າເດັກ ຖ້າເຂົ້າມາຄຸຍກັນແລ້ວນີ້ ຢາກໃຫ້ໂທເນາະ ຫຼືວ່າຄໍວິດີໂອເບິ່ງໜ້າກັນກ່ອນເນາະ. ແມ່ນໆ. ເພາະວ່າ ລົມກັນດ້ວຍຄວາມເຂົ້າໃຈ ແຕ່ວ່າການລົມກັນໄປກ່ອນ. ໂດຍ ແນ່ນອນໂຕນີ້ເນາະ ຫຼັກໆກໍຄືຊິເປັນຝ່າຍຍິງຝ່າຍຊາຍກໍແລ້ວແຕ່ເນາະ ຖ້າໄດ້ເຂົ້າລົມກັນແລ້ວນີ້ຕ້ອງໃຫ້ເຂົ້າໃຈເຊິ່ງກັນແລະກັນ. ແມ່ນ. ຖ້າເກີດວ່າໄດ້ເຂົ້າມາລົມແລ້ວເນາະ ເລື່ອງບາງເລື່ອງເຮົາອາດຈະບໍ່ເຂົ້າໃຈກັນ ຫຼືຕົກລົງກັນບໍ່ໄດ້ ກໍຕ່າງຄົນຕ່າງເຕີບໂຕແຍກຍ້າຍກັນໄປຫາຜູ້ໃໝ່ເນາະ. ແມ່ນໆ. ໂດຍ ທຸກຄົນເນາະ ກໍຝາກໜຸ່ມໆເພິ່ນນັ້ນແຫຼະ ມາໂອ້ມາລົມລອງເບິ່ງ ສຳລັບສາວໂສດໜ້າໃໝ່ຂອງເຮົາໃນມື້ນີ້ ເພາະວ່າຍັງບໍ່ທັນເຄີຍລົມຜູ້ບ່າວທາງໃດແມ່ນບໍ່ນີ້? ເຄີຍລົມແຕ່ຜູ້ບ່າວລາວນີ້ບໍ່? ແມ່ນ. ຜູ້ບ່າວໄທທາງໄກຍັງບໍ່ເຄີຍເນາະ? ບໍ່ເຄີຍ. ໂດຍ ໂດຍ ຖ້າເກີດວ່າໄດ້ສ້າງຄອບຄົວເນາະ ມື້ໃດມື້ໜຶ່ງລະເພິ່ນຢາກໄດ້ເຈົ້າໄປຢູ່ນຳ ໄປໄດ້ບໍ່? ຮະ? ສ້າງຄອບຄົວໄດ້ ເອົາເຈົ້າໄປຢູ່ນຳນີ້ໄດ້ບໍ່? ກໍໄດ້ ໄດ້ ແບບທ່ຽວໄປທ່ຽວມາກໍໄດ້ ໄດ້. ທ່ຽວໄປທ່ຽວມາ ກໍແບບຄັນສົມມຸດວ່າຢູ່ໄທອີ່ຫຍັງກໍໄດ້ ໄດ້ ສາມາດໄປຢູ່ນຳເຂົາໄດ້. ໂດຍ ໂດຍ ສາມາດ ມັນກໍບໍ່ໄກປານໃດ. ໄປຢູ່ໄດ້ ແຕ່ກະດົນໆກໍມາເຈາະບ້ານເຮົາແດ່. ແມ່ນ. ຫຼືວ່າຖ້າມີວຽກມີງານຈຳເປັນຢູ່ພຸ້ນກະຢູ່ດົນກະໄດ້ຢູ່ເນາະ. ກໍໄດ້ຢູ່ ແຕ່ດົນໆຍັງມາບ້ານ ມາຢ້ຽມບ້ານອີ່ຫຍັງນະ. ໂດຍ ໂດຍ ແລະ ຢູ່ໃນເຮືອນຂອງເຈົ້າເນາະ ແມ່ນ ອ້າຍເອື້ອຍນ້ອງທັງເບິດມີກັນຈັກຄົນ? ມີຫ້າ. ມີຫ້າ. ແມ່ນ ອ້າຍສອງຄົນ ແລ້ວກໍຝາແຝດກັນກັບຂ້ອຍນີ້. ອາດຈະມີລູກແຝດ. ແມ່ນ ເອື້ອຍຂ້ອຍ ລາວເອົາເມຍ ລາວເອົາຜົວແລ້ວ. ໄດ້ລູກແລ້ວ ແລ້ວກໍຍັງອີກນ້ອງຊາຍລາວຢູ່ວຽງ. ໂອ້ ສະແດງວ່າເຈົ້າຕິດຜູ້ຫຼ້າ. ແມ່ນ. ແຕ່ວ່າເຈົ້າມີແຝດ. ແມ່ນ. ແຕ່ວ່າສ້າງຄອບຄົວແລ້ວ. ສ້າງຄອບຄົວແລ້ວ. ໂອ້ ໄຄຢູ່ຊັ້ນເນາະ ຍັງບໍ່ທັນສ້າງ ແຕ່ວ່າມີຜູ້ບ່າວມາ ເອົ້າ ຜູ້ໃດເອື້ອຍ ຜູ້ໃດນ້ອງ ວ່າຢາກຫຼົງເດ້ເນາະ. ຜູ້ບາງຄົນກໍແບບກໍຫຼົງຫັ້ນແຫຼະ ແບບເຂົາບໍ່ເຄີຍເຫັນນະ ຖ້າແບບຄົນໃນບ້ານອີ່ຫຍັງນະ ເຂົາຮູ້ ເຂົາຮູ້ ແບບຢູ່ດົນນີ້ນະ ເຂົາກໍຊິຈື່. ເຂົາເຫັນແຕ່ນ້ອຍເນາະ. ແມ່ນ. ໂອ້ ຄືແບບໝູ່ອີ່ຫຍັງນີ້ ເຂົາກໍຈື່ ຖ້າແບບ ຖ້າຄົນນັ້ນແບບມາບ້ານ ເຂົາກໍຊິບໍ່ຈື່ແຫຼະ ກໍຫຼົງຫັ້ນແຫຼະ. ເພາະວ່າ ຊື່ໄດ້ຄືກັນບໍ່? ຄ້າຍຄືກັນບໍ່ຊື່ນີ້? ຊື່ພິມພາ. ເອື້ອຍຊື່ພິມ ນ້ອງຊື່ພາ ເອີ້ນມານາມກໍພິມພາ. ແມ່ນ. ໂອ້ ທຸກຄົນເນາະ ກໍຄືເພິ່ນມີແຝດເປັນເອື້ອຍ ແຕ່ວ່າສ້າງຄອບຄົວແລ້ວເນາະ. ຢາກຖາມຈັກໜ້ອຍແຫຼະ ທາງນ້ອງພາເນາະ. ເອີຍ ຄວາມສູງເຈົ້າເທົ່າໃດຕອນນີ້? 140 ປາຍ. 140 ປາຍ 45 47 48 ກໍວ່າໄປເນາະ. ແມ່ນ. ປະມານນີ້. ນ້ຳໜັກເດ້ຊະ? ນ້ຳໜັກ 48. ນ້ຳໜັກ 48 ຄວາມສູງກັບນ້ຳໜັກນີ້ຊິພໍໆກັນບໍ່ຈັກເນາະ. ໂອ້ ໂດຍ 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 ທຸກຄົນເນາະ ນີ້ຄືບາງຄົນກໍຝາກມາຖາມ ເພິ່ນກໍຢາກຮູ້ກ່ຽວກັບນີ້ເນາະ ກໍຖາມໃຫ້ທຸກຄົນເນາະ ເພິ່ນກໍຕອບໃຫ້ແລ້ວເນາະ ນ້ຳໜັກບໍ່ ຫຼືວ່າສ່ວນສູງບໍ່ເນາະ. ແລ້ວບ້ານເກີດເມືອງນອນນີ້ຢູ່ຄຳມ່ວນເນາະ? ແມ່ນ ຢູ່ຄຳມ່ວນ ເມືອງຍົມມະລາດ. ອ້າວ ເຈີຍົມມະລາດອີກແລ້ວທຸກຄົນເນາະ ເພາະວ່າເນາະ ສອງມື້ສາມມື້ກ່ອນ ເຮົາກໍສຳພາດສາວຄຳມ່ວນກັບເມືອງຍົມມະລາດຄືກັນ. ແມ່ນຫວາ? ບໍ່ຮູ້ວ່າເຈົ້າຊິຈັກກັນຫຼືບໍ່ກັບນ້ອງ ເພິ່ນມີຊື່ວ່ານ້ອງປູ. ບໍ່ຮູ້ແຫຼະ ແບບມັນເປັນເມືອງ ແລ້ວມັນກໍເປັນອີກຫຼາຍບ້ານເດ້ ກໍບໍ່ຮູ້ຄືກັນ. ແຕ່ວ່າເມືອງດຽວກັນ ບ້ານດຽວ ແມ່ນ ດຽວກັນຊີ້ເນາະ. ເມືອງດຽວກັນ ໂດຍ ແຂວງດຽວກັນ ແຂວງດຽວກັນເນາະທຸກຄົນເນາະ. ທຸກຄົນ ຈັ່ງໃດເນາະ ສາວໂສດເຮົາຜູ້ນີ້ກະ ປົກກະຕິເປັນຄົນອາລົມດີບໍ່ ຫຼືວ່າແນວໃດ? ເປັນຄົນແບບມັກມ່ວນ. ມັກມ່ວນ. ສະບາຍໆເນາະ ຜ່ອນຄາຍ ຜ່ອນຄາຍເນາະ. ສະບາຍແບບໂອເຄ. ແຕ່ຖ້າເກີດວ່າຄົນທີ່ເຂົ້າມາລົມເຈົ້າແລ້ວນີ້ ແບບບໍ່ມັກນີ້ນະ ເຮົາເຮັດໄດ້ລົມແລ້ວມັນບໍ່ມັກນີ້ ຕ້ອງແບບໃດ ແບບທີ່ເຈົ້າບໍ່ມັກນີ້? ບໍ່ຮູ້ ແບບ ທີ່ຜ່ານມາເດ້ ຄືລົມຜູ້ບ່າວນີ້ເປັນຈັ່ງໃດ ຄືເປັນຫຍັງຕ້ອງຢ່າກັນຊະ? ກໍແບບ ກໍບໍ່ມັກ ແລ້ວກໍເຊົາແຫຼະ. ໂອ້ ຄືລົມກັນແລ້ວບໍ່ມັກ ຮູ້ສຶກບໍ່ມັກກໍເລີກກັນແມ່ນບໍ່? ແມ່ນ. ຍ້ອນວ່າມີແບບ ເອີຍ ເຈົ້າຈູ້ຈີ້ຈຸກຈິກຂ້ອຍເກີນໄປ ເຈົ້າ ສ່ວນຫຼາຍກໍຊິປັບນິໄສກໍບໍ່ໄດ້ແຫຼະ. ແມ່ນ. ແບບນີ້ເນາະ. ສ່ວນຫຼາຍກໍຊິລົມກັນໃນໂທລະສັບນີ້ແຫຼະ. ໂອ້. ແບບຢູ່ໃກ້ເດ້ ຢູ່ໃກ້ພຸ້ນເນາະ ສ່ວນຫຼາຍແບບ ກໍລົມໂທລະສັບກໍບໍ່ເຂົ້າໃຈ ແລ້ວກໍແຍກຍ້າຍກັນໄປເຕີບໂຕ. ແມ່ນໆ ນີ້ແຫຼະເຂົາວ່າເນາະ ຊິລົມຊິດົນປານໃດ ຊິຮັກຊິແພງປານໃດ ຖ້າວ່າມັນບໍ່ແມ່ນເນື້ອຄູ່ ມັນກໍຕ້ອງມີເລື່ອງໃຫ້ເຮົາຕ້ອງເລີກລາກັນເນາະ. ແມ່ນ ມີພົບກໍຕ້ອງມີຈາກ. ແນ່ນອນ ເປັນເລື່ອງຂອງທຳມະດາເນາະ. ແມ່ນ ເປັນເລື່ອງຂອງທຳມະຊາດ. ມັນກໍຊິຫາຍາກທີ່ວ່າເຈີປົບນີ້ ສົມຫວັງປົບນີ້ ມັນ ບໍ່ມີ ບໍ່ຄ່ອຍມີເນາະ. ບໍ່ມີ. ໂດຍ ແລະຢູ່ໃນບ້ານເນາະ ມີທຸລະກິດ ມີວຽກງານເຮັດບໍ່? ບໍ່. ຫຼັກໆນີ້ເຮັດຫຍັງແຕ່ລະປີ? ມີແຕ່ພໍ່ແມ່ກໍແບບເຮັດສວນມັນບໍ່ ຫຼືວ່າແບບເຮັດໄຮ່ເຮັດນາແຫຼະ ປູກຜັກປູກຝັງອີ່ຫຍັງຫັ້ນແຫຼະ. ເຮັດ ຮັດໄຮ່ ແບບຢູ່ແບບພໍພຽງ. ໂດຍ. ແມ່ນ. ເຮັດໄຮ່ເຮັດນາ ເຂົ້ານ້ຳຊຸມປານີ້ກຸ້ມກິນຢູ່ບໍ່? ກະກຸ້ມຢູ່ ກະພໍກຸ້ມຢູ່ ເພາະວ່າເຂົາເຈົ້າເຮັດນາແຊງ. ໂອ້ ປີໜຶ່ງເຮັດນາສອງເທື່ອ. ແມ່ນ. ທຸກຄົນເນາະ ເຮັດນາປີນີ້ສ່ວນຫຼາຍຊິບໍ່ໄດ້ຫຼາຍແລ້ວ ເພາະວ່ານ້ຳຖ້ວມເດ້ຢູ່ບ້ານ. ບໍ່ຄືນາແຊງແມ່ນບໍ່? ແມ່ນ ຕ້ອງໄດ້ເຮັດນາແຊງ. ກັບກັນແຕກຕ່າງກັບບ້ານນີ້ເນາະ. ແມ່ນ. ຄືວ່າແລ້ວ ມັນຂຶ້ນກັບວ່າເຮົາຢູ່ບໍ່ນ້ຳບໍ່ ຫຼືວ່າຢູ່ບໍ່ແຫຼ່ງ ມັນມີເຊບັ້ງໄຟເດ້ຢູ່ພຸ້ນນະ. ແມ່ນ. ນ້ຳນີ້ມີຕະຫຼອດແມ່ນບໍ່? ແມ່ນ ມີເຊບັ້ງໄຟ ຊ່ວງເດືອນ 9 ເດືອນ 10 ອີ່ຫຍັງ ນ້ຳມັນກໍຂຶ້ນຫຼາຍ ແບບຂຶ້ນແບບເຕັມຝັ່ງເລີຍ. ນ້ຳຖ້ວມເຮັດໃຫ້ເຂົ້າເສຍຫາຍແລ້ວເນາະ. ແມ່ນ. ໂດຍ ໂດຍ ຢາກຂໍອະນຸຍາດນຳແຫຼະ ທາງພໍ່ທາງແມ່ເພິ່ນເປັນຈັ່ງໃດ ສະບາຍດີຢູ່ບໍ່? ກໍສະບາຍດີຢູ່ ອາການປ່ຽນແປງກໍເຈັບນີ້ເຈັບຫົວແຫຼະ ຄືຄົນເຖົ້າຫັ້ນແຫຼະ ແບບເຈັບຫົວ ເປັນນັ້ນເປັນນີ້ ທຳມະຊາດ. ເພິ່ນອາຍຸຫຼາຍປານໃດແລ້ວເພິ່ນນະ? ກໍ 50 50. ທັງໝົດສອງແລ້ວບໍ່ ພໍ່ກັບແມ່? ແມ່ນ. ໂອ້ ກໍຖາມວ່າເປັນກໍເປັນຕາມພະຍາດຄົນຜູ້ເຖົ້າເພິ່ນເນາະ. ແມ່ນ. ຍາມໜາວກໍຊິມີເຈັບເຂົ່າເຈັບຂາເນາະ ບາງຄົນກໍ ແມ່ນ ແບບອາກາດປ່ຽນແປງເດ້. ໂດຍ ແຕ່ສົ່ງເງິນສົ່ງຄຳໃຫ້ເພິ່ນຢູ່ບໍ່? ກໍບາງເທື່ອກໍໂອນຢູ່ ຂ້ອຍກໍໂອນເງິນໃຫ້ເຂົາຢູ່. ທຸກເດືອນບໍ່ ຫຼືວ່າບາ? ບໍ່ ບາ. ບາເນາະ. ແມ່ນ. ແຕ່ວ່າເພິ່ນກໍມີຜູ້ດູແລຢູ່ບໍ່ຢູ່ພຸ້ນ? ຢູ່ນຳເອື້ອຍແຫຼະ. ຢູ່ນຳເອື້ອຍກັບອ້າຍ. ເອື້ອຍຜູ້ສ້າງຄອບຄົວຫັ້ນເນາະ. ແມ່ນ. ອໍ ແຕ່ວ່າຫຼັກໆຄືເອື້ອຍຢູ່ແລ້ວດູແລເພິ່ນແມ່ນບໍ່? ແມ່ນ ເອື້ອຍຢູ່ໃນເຮືອນ ແບບອ້າຍອອກເຮືອນແລ້ວ. ອໍ ແຕ່ວ່າເອື້ອຍເນາະ ຫຼັກໆເນາະ. ແມ່ນ. ແຕ່ວ່າທາງເຈົ້າກໍມີເງິນກໍສົ່ງແດ່ ບໍ່ສົ່ງແດ່ແມ່ນບໍ່? ແມ່ນ. ຖ້າມື້ໃດທາງນີ້ມີລາຍຈ່າຍຫຼາຍກໍບໍ່ໄດ້ສົ່ງເນາະ. ແມ່ນ. ບາງເທື່ອກໍໃຊ້ລາຍຈ່າຍຫຼາຍ ບາງເທື່ອກໍ ຂ້ອຍວ່າເດີ ດຽວນີ້ຂ້ອຍບໍ່ໄດ້ສົ່ງເດີ ເດືອນໜ້າຂ້ອຍຍັງສົ່ງ ຈັ່ງຊີ້ນະ. ອໍ ເພິ່ນກໍຄືຊິເຂົ້າໃຈເນາະ. ແມ່ນ ເພິ່ນກໍເຂົ້າໃຈ. ແຕ່ເພິ່ນກໍຄືຊິພູມໃຈໃນຕົວລູກເນາະ ພູມໃຈໃດ ພູມໃຈແບບວ່າລູກນີ້ກຸ້ມຕົນເອງເນາະ. ບາງຄົນນີ້ຍັງແບມືຂໍແມ່ຫຼາຍເດ້. ກໍຫຼາຍ ແຕ່ສ່ວນຫຼາຍແບບເຮັດວຽກໄດ້ແລ້ວ ແບບອອກໄປເຮັດວຽກ. ນັ້ນແຫຼະທຸກຄົນເນາະ ກໍດີ ພໍ່ແມ່ເພິ່ນກໍດີໃຈຄືກັນ ທີ່ລູກເພິ່ງພາຕົວເອງໄດ້ເນາະ. ແລ້ວມີເງິນເກັບເງິນຫຍັງຢູ່ບໍ່ນີ້? ຍັງບໍ່ມີ. ບໍ່. ຫາເງິນນີ້ມີແນວຢາກໄດ້ຢູ່ບໍ່ຊັ້ນນີ້? ຫາເງິນນີ້ແບບຊື້ ຫາເງິນເພື່ອກິນນັ້ນແຫຼະ ຄືເຂົາເວົ້າ. ຢ້ານວ່າມີຄວາມຝັນໃນອະນາຄົດ ຢາກເຮັດນັ້ນເຮັດນີ້ເນາະ ແລ້ວເກັບອອມເງິນນີ້ຍັງບໍ່ທັນມີບໍ່? ກໍມີຢູ່ ມີຢູ່. ຄວາມຝັນຄື ຢາກເຮັດຫຍັງ? ຢາກໄດ້ເຮືອນໃຫ້ແມ່. ເອົາ ແລ້ວເຮືອນປັດຈຸບັນນີ້ເປັນແນວໃດ? ກໍແບບເປັນເຮືອນໄມ້ອີ່ຫຍັງທຳມະດາແຫຼະ. ແບບມັນບໍ່ໝັ້ນຄົງບໍ່? ເຮືອນແຕ່ກີ້ບໍ່ ຫຼືແນວໃດ? ບໍ່ ເຮືອນຄືເຮືອນດຽວນີ້ປັດຈຸບັນນີ້ ແຕ່ຄວາມໝາຍເຮັດເຮືອນໃໝ່ລາວນະ. ອໍ ຢາກເຮັດເຮືອນໃໝ່. ທຸກຄົນເນາະ ຄືວ່າແຫຼະ ເຮົາເປັນລູກເນາະ ກໍຢາກໃຫ້ແມ່ໄດ້ຢູ່ບ່ອນດີ ບ່ອນງາມ ບ່ອນສະບາຍເນາະ. ແມ່ນໆ. ໂດຍ ຈັ່ງໃດກໍສູ້ໆຕໍ່ໄປ ຖ້າເຮົາຫາ ຖ້າເຮົາເຮັດສະເໝີ ມັນກໍຕ້ອງສົມຫວັງເນາະ ໃນຄວາມຝັນທີ່ເຮົາຕ້ອງການຫັ້ນນະ. ບໍ່ແນ່ເນາະ ໃນການເປີດໃຈຄັ້ງນີ້ ເພິ່ນອາດຈະເຮັດລູກເຂີຍດີກໍມີ. ຖ້າວ່າເນາະ ໄດ້ສົມຫວັງ ສົມຫວັງແລ້ວ ເພິ່ນຢາກໃຫ້ນ້ອງນີ້ພາເພິ່ນນີ້ເມືອຢ້ຽມມາຢາມບ້ານເກີດເມືອງນອນ ບ່ອນແມ່ຢູ່ນີ້ ພາເມືອໄດ້ບໍ່? ແບບ ຖ້າແບບພັກຫັ້ນນະ ກໍເມືອໄດ້ ເພາະວ່າປົກກະຕິເຮັດວຽກນີ້ມີຜ່ອນເນາະ ກໍມີ ຄືເຂົາເວົ້າແຫຼະ ຊິມີມື້ພັກແຕ່ມື້ວັນທິດເນາະ. ວັນອາທິດ. ແຕ່ຖ້າມີອັນແບບມື້ວັນສິນບໍ່ ວັນສິນໃຫຍ່ບໍ່ ງານນັ້ນງານນີ້ ກະເຂົາກໍພັກໃຫ້. ອໍ ໂອ້ ໂດຍໆ ແຕ່ຖ້າວ່າຊ່ວງເທດສະການນະ ກໍຄືຊິໄດ້ພັກຫຼາຍມື້ຢູ່ດອກເນາະ. ແມ່ນ ແມ່ນ ພັກຫຼາຍມື້ຢູ່. ປີໃໝ່ນີ້ເດ້ ປີໃໝ່ຊິຮອດນີ້ເດ້ຊະ? ປີໃໝ່ຊິຮອດນີ້ພັກ 9 ມື້. ຫັ້ນເນາະ ເວລາທ່ຽວເຫຼືອເຟືອເນາະ. ຊິເມືອຍາມບ້ານເດ້. ໂອ້ ເຈົ້າກໍຊິເມືອບ້ານແມ່ນບໍ່? ແມ່ນ. ທຸກຄົນເນາະ ຖ້າເກີດວ່າໄດ້ຄຸຍກັນຕັ້ງແຕ່ມື້ນີ້ເປີດໃຈຈົນຮອດມື້ປີໃໝ່ນີ້ນະ ແລ້ວເພິ່ນຢາກໃຫ້ເຈົ້າພາເມືອຫຼິ້ນບ້ານນີ້ ເຈົ້າກໍສາມາດພາເມືອໄດ້ບໍ່? ກໍໄດ້. ຢ່າວ່າ ຖ້າສະດວກກໍໄດ້. ອັນນີ້ເວົ້າເລື່ອງຄວາມສະດວກອີກເທື່ອເນາະ. ແມ່ນ. ກໍຄືວ່າໄດ້ຢູ່ທຸກຄົນເນາະ ກໍບໍ່ແນ່ເນາະ ເພາະວ່າເຮົາກໍໃນການເປີດໃຈນີ້ກໍ 100 ຢູ່ແລ້ວແມ່ນບໍ່ ຕົວເອງນີ້ ໃນການຢາກມີແຟນ ຢາກມີຄົນລົມນີ້? ກໍຢາກມີແຫຼະ. ຢູ່ຄົນດຽວມັນກໍເຫງົາ. ຊ່ວງນີ້ກໍຖືກຊ່ວງໃກ້ຊິເຂົ້າດາວເນາະ. ຊ່ວງໜາວ. ຖືກຊ່ວງໜາວພ້ອມເນາະ ກໍຢາກມີຄວາມອົບອຸ່ນຫັ້ນແຫຼະທຸກຄົນເນາະ. ໂດຍ ທຸກຄົນເນາະ ໃນສຳລັບເລື່ອງລາວຂອງສາວໂສດໜ້າໃໝ່ຂອງເຮົາ ມັນກໍຊິມີຄວາມແຕກຕ່າງແດ່ ແລ້ວກໍຄວາມໃກ້ຄຽງກັບສາວຄົນອື່ນແດ່ເນາະ. ກໍຄືວ່າຫັ້ນແຫຼະ ຖ້າເກີດວ່າມີໜຸ່ມໆມັກຮັກສົນໃຈ ຢາກໂອ້ລົມ ຢາກຕິດຕໍ່ກັບເຈົ້ານີ້ນະ ມີຫຍັງແດ່ໃຫ້ເພິ່ນ? ມີເຟສ ມີແອັບ ຍັງບໍ່ໄດ້ຫຼິ້ນລາຍ. ລາຍນີ້ສະໝັກໄດ້ບໍ່? ສະໝັກໄດ້. ຢາກໃຫ້ສະໝັກລາຍມານຳເນາະ ເພາະວ່າເຮົາກໍບໍ່ຮູ້ວ່າຜູ້ບ່າວເຮົານີ້ຊິເຂົ້າມາທາງເຟສ ຫຼື ທາງລາຍ. ຖ້າແນ່ໆນອນນີ້ ສ່ວນຫຼາຍຈະທາງລາຍ ເພາະວ່າມັນຈະມີໜຸ່ມໄທເນາະ ສ່ວນຫຼາຍເນາະ ເອົາງ່າຍໆຄື ເຂົາກໍຫຼິ້ນແຕ່ລາຍແຫຼະ. ນັ້ນແຫຼະ ຢາກໃຫ້ສະໝັກມາຈັກໜ້ອຍເນາະ. ໂດຍ. ໂດຍ ຊ່ວງນີ້ກະ ຫຼືວ່າມື້ນີ້ກະ ເພິ່ນມີເຟສ ມີວັອດແອັບໃຫ້ເນາະ ທຸກຄົນກະຄຸຍທາງນີ້ກ່ອນ ຫຼືວ່າເພິ່ນ ຜູ້ໃດຕ້ອງການລາຍກໍລໍຖ້າຈັກໜ້ອຍ ເພິ່ນສະໝັກແລ້ວກະ ເຮົາກະຊິໄດ້ເອົາໃຫ້ຄືເກົ່າຫັ້ນແຫຼະເນາະ. ໂດຍ ມາມື້ນີ້ກະ ຖ້າເກີດວ່າມີເລື່ອງໃດ ຄຳຖາມໃດ ກ່ຽວແນວໃດຍັງບໍ່ ທີ່ວ່າຊິລັດນີ້ຍັງບໍ່ໄດ້ຖາມເນາະ ຫຼືວ່າຫຼາຍໆຄົນກໍຢາກຮູ້ ກໍມີແຕ່ວ່າໄປໂອ້ໄປລົມກັບນ້ອງເພິ່ນ ຖາມກັບນ້ອງເພິ່ນເປັນການສ່ວນໂຕໄດ້ເນາະ. ເພາະວ່າການທີ່ເຮົາສຳພາດມັນກໍມີຫຼາຍເລື່ອງເນາະ ບາງຄົນຢາກຮູ້ເນາະ ແຕ່ວ່າມັນກໍບໍ່ຄືກັນຫັ້ນນະ. ບາງຄົນກໍຢາກຮູ້ບໍ່ຄືກັນ ແຕ່ເຮົາກໍສຳພາດໃນແນວເຮົານີ້. ຖ້າວ່າເກີດວ່າຜິດພາດປະການໃດ ກໍຂໍໂທດນຳ FC ຫຼາຍໆເນາະ. ກໍມີແຕ່ວ່າຢາກຮູ້ຫຍັງກໍຖາມນ້ອງເພີ່ມເຕີມໄດ້. ແຕ່ສຳລັບມື້ນີ້ທາງບ່າວສັກກໍຊິໄດ້ຂໍຈົບຄລິບພຽງສ່ຳນີ້ກ່ອນ. ໄວ້ມື້ໜ້າມື້ໃນ ຖ້າເກີດວ່າເພິ່ນສົມຫວັງກັບໜຸ່ມທາງໃດ ເຮົາກໍຊິໄດ້ມາອັບເດດໃຫ້ FC ໄດ້ຮູ້ອີກເທື່ອໜຶ່ງເນາະ. ໂອເຄ ກໍຊິໄດ້ຂໍຕົວກັບກ່ອນນ້ອງຫຼ້າ ວັນນີ້ກໍເອົາ ສະບາຍດີ.